ສະບາຍດີທຸກຄົນ, ມື້ນີ້ມາມອງເອລິນ, ເອລິນກໍຄິດຢາກກິນສະຫຼັດໂລເນາະ ພ້ອມນ້ຳຈິ້ມແຊບໆເນາະທຸກຄົນ. ມື້ນີ້ກໍໄດ້ຊິຊວນທຸກຄົນມາເຮັດກິນໄປພ້ອມໆກັນເລີຍເນາະ. ໜ້າຕາສີສັນສວຍງາມ ໜ້າແຊບ ໜ້າແຊບທຸກຄົນ. ຂັ້ນຕອນທຳອິດເຮົາກໍຈະມາເຮັດນ້ຳຈິ້ມລົດເດັດກ່ອນເນາະທຸກຄົນ, ກໍຈະໃຊ້ເປັນກະທຽມ, ໝາກເຜັດສີຂຽວ, ຕາມດ້ວຍຜັກຫອມລົງໄປ ແລ້ວກໍປຸງລົດຊາດດ້ວຍເກືອ, ແປ້ງນົວ, ນ້ຳຕານ, ນ້ຳປາ ແລ້ວກໍຕາມດ້ວຍນ້ຳໝາກນາວເນາະທຸກຄົນເນາະ. ໃສ່ນ້ຳໝາກນາວລົງໄປແລ້ວ ເຮົາກໍຈະໃສ່ມາຍອງແນດນີ້ລົງໄປເນາະ. ສຳລັບລົດຊາດນີ້ ຜູ້ໃດມັກກິນລົດຊາດແບບໃດກໍສາມາດປຸງໄປໄດ້ຕາມໃຈມັກເລີຍເນາະ. ມັກສົ້ມຫວານເຄັມນົວແບບໃດກໍຈັດໄປເລີຍທຸກຄົນ. ແລ້ວເຮົາກໍຈະປັ່ນທຸກຢ່າງໃຫ້ລະອຽດດີເລີຍເນາະ. ຫຼັງຈາກເຮົາປັ່ນທຸກຢ່າງລະອຽດດີແລ້ວລຽບຮ້ອຍແລ້ວ ເຮົາກໍຈະຊີມເອົາລົດຊາດເນາະ, ມັກລົດຊາດແບບໃດກໍເພີ່ມເຕີມປຸງເຂົ້າໄປໄດ້ຕາມໃຈມັກເລີຍເນາະ, ເອົາລົດຊາດທີ່ຕົວເອງກິນເນາະທຸກຄົນເນາະ. ແລ້ວເຮົາກໍຈະມາໃສ່ຖ້ວຍພັກປະໄວ້ກ່ອນເນາະທຸກຄົນເນາະ. ແລ້ວເຮົາກໍຈະໄດ້ນ້ຳຊອດ ນ້ຳຈິ້ມສະຫຼັດໂລ ລົດເດັດ ໜ້າແຊບ ໜ້າແຊບແບບຊີ້ເດີທຸກຄົນ, ຫອມໆເດີ. ແລ້ວວັນນີ້ເຮົາກໍຈະມາຫໍ່ສະຫຼັດໂລກັນເລີຍເນາະ, ຈະໃຊ້ເປັນແຜ່ນປໍເປຍຫວຽດນາມນີ້ເນາະ, ເອົາໄປຈຸ່ມນ້ຳໃຫ້ຊຸ່ມກ່ອນ ແລ້ວເຮົາກໍຈະເອົາມາພັບແຜ່ນເຂົ້າຫາກັນແບບຊີ້ເນາະ. ແລ້ວເຮົາກໍຈະໃຊ້ເປັນປູອັດເນາະ ແຜ່ອອກເນາະ, ປູອັດເນາະ ແຜ່ໃຫ້ມັນອອກແບບຊີ້. ແລ້ວເຮົາກໍຈະໃຊ້ເປັນກະລົດ ຕາມດ້ວຍໝາກແຕງ ແລ້ວກະໃບໂຫລະພາ ແລ້ວກະຕາມດ້ວຍຜັກຫອມ ແລ້ວກະຜັກສະຫຼັດເນາະທຸກຄົນເນາະ. ທຸກຢ່າງກະຫັ່ນໄປຕາມນີ້ເລີຍເນາະທຸກຄົນເນາະ, ເຮັດແບບມາມອງເອລິນ ເອລິນເຮັດນີ້ເລີຍ. ໃສ່ຜັກສະຫຼັດລົງໄປແລ້ວເຮົາກໍຈະເອົາແຜ່ນປໍເປຍຫໍ່ມ້ວນໂລໄປເລີຍເນາະທຸກຄົນ. ເຮັດງ່າຍໆເນາະທຸກຄົນເນາະ, ຜູ້ໃດມັກກິນຜັກອັນໃດກໍໃສ່ໄປໄດ້ຕາມໃຈມັກເລີຍ. ແລ້ວກະວັດຖຸດິບກໍຄືກັນເນາະ, ບໍ່ມັກປູອັດກໍໃຊ້ເປັນກຸ້ງ ຫຼືວ່າໃຊ້ເປັນປາ ໃຊ້ເປັນວັດຖຸດິບອັນໃດໄດ້ໝົດເລີຍເນາະ ຕາມໃຈເຮົາມັກເນາະທຸກຄົນ. ຫຼັງຈາກເຮົາມ້ວນໂລເຂົ້າໄປຫາກັນແລ້ວເນາະ, ເຮົາກໍຈະໄດ້ສົມໜ້າຕາແບບນີ້ເນາະທຸກຄົນເນາະ. ແລ້ວເຮົາກໍຈະມາຫັ່ນ ຕັດເຄິ່ງກາງແບບຊີ້ເລີຍທຸກຄົນ, ກໍຈະໄດ້ໜ້າຕາແບບຊີ້ເນາະ, ສວຍງາມ ໜ້າແຊບ ໜ້າແຊບທຸກຄົນ. ເວລາມ້ວນໂລທຸກຄົນກະມ້ວນເຂົ້າໃຫ້ແໜ້ນໆເນາະທຸກຄົນເນາະ, ມ້ວນເຂົ້າຫາກັນໃຫ້ແໜ້ນໆເລີຍ. ແລ້ວມື້ນີ້ມາມອງເອລິນ ເອລິນກໍຈະມາຫໍ່ໃຫ້ທຸກຄົນເບິ່ງອີກຕື່ມລອບໜຶ່ງເນາະທຸກຄົນເນາະ, ເຮັດແບບເດີມເລີຍ. ແຜ່ນປໍເປຍນີ້ເຮົາກໍເອົາໄປຈຸ່ມນ້ຳ, ຈຸ່ມນ້ຳແລ້ວໆ ແລ້ວເຮົາກໍຈະເອົາມາພັບເຂົ້າຫາກັນແບບຊີ້. ແຜ່ນປູອັດເຮົາກະແຜ່ອອກເນາະ ໃຫ້ມັນເປັນແຜ່ນແບບຊີ້, ແລ້ວເຮົາກໍຈະເອົາກະລົດ ໝາກແຕງ ທຸກຢ່າງຫັ່ນໃຫ້ເປັນທ່ອນ ແບບຕາມທີ່ມາມອງເອລິນ ເອລິນເຮັດເນາະ, ແລ້ວກໍຈະໃສ່ຜັກຕາມທີ່ເຮົາມັກເລີຍເນາະທຸກຄົນ, ແລ້ວກໍມ້ວນເຂົ້າໄປຫາກັນ ມ້ວນໄປແໜ້ນໆເລີຍເນາະທຸກຄົນເນາະ. ຄັນບໍ່ແໜ້ນນີ້ມັນກະຈະບໍ່ງາມເດີທຸກຄົນ, ມ້ວນໃຫ້ແໜ້ນໆເລີຍ. ຫຼັງຈາກເຮົາມ້ວນໄດ້ແໜ້ນໆແລ້ວເນາະ ເຮົາກໍຈະຕັດຫັ່ນເຄິ່ງແບບຊີ້ເລີຍເນາະທຸກຄົນ. ເມນູນີ້ເຮັດຂາຍກະງ່າຍເນາະທຸກຄົນເນາະ, ແລ້ວກະກິນເພື່ອສຸຂະພາບເນາະທຸກຄົນເນາະ, ແຊບອີກທຸກຄົນ. ໄດ້ແລ້ວເຮົາກໍຈະຈັດໃສ່ຈານ ໜ້າແຊບ ໜ້າແຊບແບບນີ້ເລີຍທຸກຄົນ. ກໍຈະໄດ້ສົມໜ້າຕາແບບນີ້ເນາະທຸກຄົນເນາະ. ເປັນເມນູທີ່ກິນງ່າຍ ແລ້ວກະສະບາຍ ກິນເພື່ອສຸຂະພາບອີກເນາະທຸກຄົນເນາະ. ນ້ຳຈິ້ມມື້ນີ້ກະລົດເດັດຫອມໆເດີທຸກຄົນ, ທຸກຄົນກໍລອງເອົາໄປເຮັດກິນລອງເບິ່ງເດີ, ຮັບຮອງວ່າຈະແຊບຕິດໃຈແນ່ນອນເລີຍທຸກຄົນ. ສຳລັບຜູ້ໃດທີ່ໄດ້ເຫັນຄລິບມາມອງເອລິນ ເອລິນແລ້ວມັກໃນການເຮັດອາຫານຂອງມາມອງເອລິນ ເອລິນ ກໍຢ່າລືມພາກັນກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈກັນແດ່ເດີທຸກຄົນ. ຖ້າຜູ້ໃດໄດ້ກົດເຂົ້າມາໃຫ້ແລ້ວ ກໍຂໍຂອບໃຈທຸກຄົນເນາະ ທີ່ເຂົ້າມາສະໜັບສະໜູນມາມອງເອລິນ ເອລິນມາໂດຍຕະຫຼອດເນາະທຸກຄົນເນາະ. ມາມອງເອລິນ ເອລິນກໍມີເວລາວ່າງກະຊິມາເຮັດຄລິບວິດີໂອລົງແຈກສູດອາຫານໃຫ້ທຸກຄົນເໝືອນເດີມເນາະທຸກຄົນເນາະ. ທຸກຄົນກໍຢ່າລືມພາກັນເຂົ້າໄປຊົມວິດີໂອເກົ່າໆເດີ. ສຳລັບຄລິບນີ້ຂໍຕົວໄປລະທຸກຄົນ, ບາຍບາຍ.